ພາຂຶ້ນເທິງເຮືອນນຳກັນພີ່ນ້ອງເອີຍ. ແລະນີ້ກໍຈະເປັນເຮືອນເຈົ້າສາວພີ່ນ້ອງເນາະ ທີ່ຈະມີການກະກຽມງານແຕ່ງພີ່ນ້ອງເອີຍເນາະ. ຕອນນີ້ກໍເຖົ້າແກ່ໃນໂຮມສອງກ້ຳສອງຝ່າຍ ບໍ່ຈັ່ງເປັນຝ່າຍຍິງຝ່າຍຊາຍ ເພິ່ນກໍເຂົ້າມານີ້ ເຫັນກ້ອງນະມີການຍົກມືຟ້ອນອີກພີ່ນ້ອງເອີຍເນາະ. ແລ້ວກໍນີ້ຈະເປັນທາງຝ່າຍຍິງ ກໍມີການກະກຽມສົມມາ. ອັນນີ້ຈະເປັນເຈົ້າສາວພີ່ນ້ອງ. ສະບາຍດີທຸກທ່ານ ຮັບສູ່ຊ່ອງເຂີຍພວນ Channel. ວິດີໂອນີ້ເຂີຍພວນຈະພາທຸກຄົນມາຊົມບັນຍາກາດການກຽມງານແຕ່ງໃນມື້ອື່ນນະພີ່ນ້ອງ. ອັນນີ້ຈະເປັນບັນຍາກາດແລງໆ ພີ່ນ້ອງ ທີ່ຈະມີການກະກຽມ. ນ້ອງງົວເພິ່ນກໍຫຼາຍໆ ພີ່ນ້ອງ ໃນເຂດນີ້ກໍໄດ້ເນາະ. ມາເບິ່ງວ່າພິທີການກະກຽມງານແຕ່ງໃນເຂດຊົນນະບົດນີ້ມີຫຍັງແດ່ພີ່ນ້ອງ, ຄ້າຍໆຄືກັນກັບເຂດໃນເມືອງບໍ່ ຫຼືວ່າຕ່າງກັນສ່ຳໃດນະພີ່ນ້ອງ. ຊົມບັນຍາກາດນຳກັນ. ອັນນີ້ກໍຈະເປັນເຮືອນຂອງເຈົ້າສາວພີ່ນ້ອງເນາະ. ຕອນນີ້ກໍປະມານ 5 ໂມງແລງພີ່ນ້ອງເນາະ, ຈະມີການກະກຽມເອົາໂຕະ ເອົາຕັ່ງ ເອົາເຕັນເນາະ, ມີການກະກຽມ ເພາະວ່າມື້ອື່ນເຊົ້າຈະມີງານດອງໃນຊ່ວງຂອງຕອນເຊົ້າພີ່ນ້ອງເອີຍເນາະ. ນີ້ກໍຈະມີທັງໄວລຸ້ນຊາວໜຸ່ມເນາະ ໃນບ້ານເນາະ ກໍຈະມີການເຂົ້າມາລວມຕົວກັນພີ່ນ້ອງເອີຍ, ມີການຈັດໂຕະ ຈັດຕັ່ງ ຈັດເຕັນໄວ້ ວ່າມື້ອື່ນເຊົ້ານີ້ຈະມີພິທີງານແຕ່ງພີ່ນ້ອງເນາະ. ແລະນີ້ກໍຈະເປັນ FC ໂຕນ້ອຍນີ້ ຍົກມືທັກທາຍອີກ ເຫັນບໍ່ເນາະ. ອັນນີ້ຈະເປັນໂຕະຕັ່ງທີ່ເພິ່ນກະກຽມໄວ້ດ້ານໜ້າເນາະ. ແລະນີ້ກໍຈະເປັນເຮືອນເຈົ້າສາວເດ້ພີ່ນ້ອງເນາະ. ດ້ານໜ້າທີ່ທຸກຄົນເຫັນຕອນນີ້ກໍຈະມີທັງພໍ່ຄົວແມ່ຄົວພີ່ນ້ອງເອີຍ, ກໍຈະມີການກະກຽມງານໃນມື້ອື່ນ, ກໍຈະມີການກຽມເນາະ, ຈະເປັນການໜຶ້ງເຂົ້າແຕ່ງກິນບໍ ການຂູດເຕົາແມ່ນຫຍັງຕ່າງໆ ພີ່ນ້ອງເອີຍເນາະ. ອັນນີ້ກໍຈະເປັນແມ່ຄົວພາຍໃນບ້ານ. ແຕ່ວ່າຈາກທີ່ສັງເກດເບິ່ງນີ້ພີ່ນ້ອງເອີຍ ເຂດນອກໆ ໃນຄວາມສາມັກຄີນີ້ ຖືວ່າແໜ້ນແຟ້ນອີ່ຫຼີເດ້ພີ່ນ້ອງເອີຍເນາະ. ທຽບກັບໃນເມືອງເຮົານີ້ຈະບໍ່ປານໃດພີ່ນ້ອງເອີຍ, ເພາະວ່າເປັນຖ້ວຍເປັນບ່ວງ ເປັນມີຫຍັງຕ່າງໆເນາະ, ເປັນມີດເປັນຊາມມີຫຍັງຕ່າງໆ ກໍມີການຢືມກັນພີ່ນ້ອງເອີຍເນາະ. ອັນນີ້ເພິ່ນຍັງມີການຂູດເຕົາກຽມມາດັງໄຟແຕ່ງກິນໃນມື້ອື່ນພີ່ນ້ອງເອີຍເນາະ. ແຕ່ວ່າຖ້ວຍບ່ວງເຄື່ອງໃຊ້ແມ່ນຫຍັງຕ່າງໆ ສ່ວນຫຼາຍກໍຈະມີການຢືມກັນພີ່ນ້ອງເອີຍເນາະ, ເປັນມີດເປັນພ້າເປັນມີຫຍັງຕ່າງໆ ກໍມີການຢືມກັນພີ່ນ້ອງເນາະ. ຢືມແລ້ວ ຫຼັງຈາກແລ້ວງານກໍສົ່ງກັນພີ່ນ້ອງເອີຍ. ແລ້ວອັນນີ້ກໍຈະມີບັນຍາກາດເນາະ ທີ່ການກຽມງານໃນມື້ອື່ນພີ່ນ້ອງເອີຍ. ນີ້ເພິ່ນກໍໜ້າຈະມີການໜຶ້ງເຂົ້າກິນໃນຊ່ວງຂອງເຊົ້າໆ ທີ່ຄົນມາຊ່ວຍວຽກຊ່ວຍງານນີ້ແຫຼະພີ່ນ້ອງເອີຍ. ນີ້ກໍຈະເປັນບັນຍາກາດສົດໆ ພີ່ນ້ອງເນາະ, ດ້ານເຮືອນຂອງເຈົ້າສາວພີ່ນ້ອງເນາະ. ກໍຖືວ່າເຕັນເພິ່ນນີ້ກໍເຂົ້າມາເປັນສຳເລັດແລ້ວພີ່ນ້ອງເອີຍເນາະ. ນີ້ກໍຈະປະມານນີ້ເລີຍພີ່ນ້ອງ. ຕັດພາບມາທີ່ຊ່ວງເຊົ້າໆ ຂອງມື້ຕໍ່ມາພີ່ນ້ອງເອີຍ. ນີ້ແຂກຄົນກໍເຂົ້າມາເຕັມເລີຍພີ່ນ້ອງເອີຍເນາະ. ແຕ່ວ່າມີການເປີດເພງດັງສະໜັ່ນຫວັ່ນໄຫວພີ່ນ້ອງ, ແອດກໍເລີຍວ່າມີການປິດສຽງໄວ້ ເພາະຢ້ານຕິດລິຂະສິດເພິ່ນເນາະ. ນີ້ບັນຍາກາດພີ່ນ້ອງເອີຍເນາະ, ແຕ່ວ່າຜູ້ຄົນນີ້ກໍ ແຂກຄົນນີ້ກໍເຂົ້າມາຫຼາຍເລີຍພີ່ນ້ອງ. ຊ່ວງນີ້ກໍໜ້າຈະປະມານ 10 ໂມງຕອນເຊົ້າເນາະ ປະມານນັ້ນແຫຼະ. ນີ້ຜູ້ຄົນເຂົ້າມາກໍມີການຕັກເສີບແນວຢູ່ແນວກິນພີ່ນ້ອງ. ນີ້ຈະເປັນເມນູແກງເນາະ, ນີ້ແກງທີ່ເພິ່ນກະກຽມໄວ້ເນາະ. ຟາກນີ້ກໍໄດ້ ນີ້ກໍຈະເປັນທັງແມ່ຄົວກໍມີການເສີບພີ່ນ້ອງເອີຍ. ນີ້ເພິ່ນຈະເສີບແບບຊີ້ເລີຍເດ້ພີ່ນ້ອງເອີຍ, ໃຫ້ແຕ່ລະໂຕະແຕ່ລະໂຕະແບບຊີ້ເລີຍ. ເມນູເດັດໆ ເມນູຫຼັກທີ່ຂາດກັນບໍ່ໄດ້ໃນເຂດຊົນນະບົດແບບຊີ້ ຫຼືວ່ານອກໆແບບຊີ້ເນາະ, ທີ່ເພິ່ນເຮັດຫຼັກໆ ກໍຄືເປັນໝາກເພຍພີ່ນ້ອງ ແລ້ວເປັນກ້ອຍເນາະ. ນີ້ບາງຄົນກໍເອີ້ນວ່າລາບບໍ່ພີ່ນ້ອງເນາະ. ນີ້ແມ່ຄົວເຮົາກໍໄດ້ ໂອ້ຍ ມີການອາຍກ້ອງອີກພີ່ນ້ອງເນາະ. ອີກມຸມນີ້ອີກນຳກັນພີ່ນ້ອງ. ນີ້ອັນນີ້ຈະເປັນລົດຂອງພໍ່ແມ່ພີ່ນ້ອງທີ່ເຂົ້າມາໃນງານ. ມາພີ່ນ້ອງ ຕອນນີ້ຂຶ້ນມາເບິ່ງບັນຍາກາດໃນເຮືອນນຳກັນຕື່ມພີ່ນ້ອງ. ອັນນີ້ຈະເປັນເຮືອນຂອງເຈົ້າສາວເນາະ. ໜ້າເສຍດາຍທີ່ແອດມານີ້ ຖືວ່າມີການມັດແຂນຮີບຮ້ອຍແລ້ວພີ່ນ້ອງເອີຍ. ມາຊ້າໂພດນີ້ ເຫັນກ້ອງກໍທັກທາຍເນາະ. ອັນນີ້ກໍຈະເປັນຝ່າຍຍິງພີ່ນ້ອງເອີຍເນາະ ແລະນີ້ກໍຈະເປັນເຈົ້າສາວພີ່ນ້ອງ ເຈົ້າສາວເຈົ້າບ່າວເນາະ. ກໍຖືວ່າເພິ່ນມັດແຂນສຳເລັດແລ້ວ ມາຊ້າໂພດເນາະພີ່ນ້ອງນະ. ນີ້ກໍຈະມີການກະກຽມສົມມາພີ່ນ້ອງເອີຍ. ເອົາ ສຳລັບວິດີໂອນີ້ຈົບກັນເທົ່ານີ້ກ່ອນພີ່ນ້ອງ.